ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງ ຊັນສະຕູດິໂອ ແລະ ມື້ນີ້ເຮົາກໍມາຢູ່ກັນທີ່ຮ້ານ ເບເກີຣີ ສະຕຣີດຟູດ 888. ແລະ ຕອນນີ້ເນາະ ເຮົາກໍມາຢູ່ກັບເຈົ້າຂອງຮ້ານກັນແລ້ວເນາະ ເຮົາຈະໄປຖາມເພິ່ນເນາະ ກ່ຽວກັບເມນູແນະນຳ ແລ້ວກໍເມນູຍອດຮິດກັນເລີຍ ໄປກັນເລີຍເນາະ. ຂ້ອຍຂໍຖາມແດ່ວ່າ ເມນູຍອດຮິດຂອງຮ້ານນີ້ສຳລັບເຂົ້າຈີ່ ຫຼືວ່າສຳລັບອາຫານນີ້ແມ່ນຫຍັງແດ່? ສຳລັບເມນູຍອດຮິດຂອງຮ້ານພວກເຮົາເນາະ ໜຶ່ງຈະເປັນເຂົ້າຈີ່ປາເຕ້ ເປັນອາຫານຈະເປັນເຂົ້າຈີ່ປາເຕ້ ເຂົ້າຈີ່ໃບເຕີຍ ເຂົ້າຈີ່ໄສ້ຫວານ ແລ້ວກໍເຂົ້າຈີ່ນົມເນີຍ. ອໍ ເປັນປະເພດພວກນ້ຳເດ? ນ້ຳປັ່ນເຮົາກໍຈະມີປັ່ນໝາກໄມ້ຫຼາຍຢ່າງເລີຍ ກໍຈະມີໝາກໄມ້ລວມ ໝາກພ້າວຫອມ ແລ້ວກໍໝາກອາໂວກາໂດ ແລະ ອີກຫຼາກຫຼາຍໂຕທີ່ວ່າລູກຄ້າສັ່ງ ແລ້ວເຮົາກໍຈະມີໃຫ້. ມີເມນູແນະນຳອັນໃດບໍ່ທີ່ແບບທຸກຄົນມາໃນຮ້ານນີ້ແລ້ວຕ້ອງສັ່ງເປັນພິເສດເລີຍ? ຫຼັກໆຄືແມ່ນເຂົ້າຈີ່ປາເຕ້ເນາະ ແລ້ວເຮົາຈະເພີ່ມເສີມໃຫ້ດ້ານສຸຂະພາບຄືສະຫຼັດຜັກ. ສະຫຼັດຜັກ. ເປັນປະເພດພວກນ້ຳ ມີແນະນຳບໍ່ ທີ່ແບບທຸກຄົນມາແລ້ວກໍຕ້ອງສັ່ງຄືກັນ? ໂຕນີ້ນີ້ທີ່ມີຍອດຂາຍຫຼາຍທີ່ສຸດເລີຍຄືໝາກພ້າວຫອມກັບອາໂວກາໂດ. ຊັ້ນເຮົາຊິເອົາຫຍັງດີ? ເອົາເປັນເມນູທີ່ແນະນຳເລີຍກໍໄດ້. ໂດຍ ເອົາເມນູທີ່ ແນະນຳ ໄດ້ແນະນຳເລີຍເນາະ. ເອົາເປັນໝາກພ້າວຫອມ ອາໂວກາໂດ ເປັນເຂົ້າຈີ່ປາເຕ້ເນາະ. ໂດຍ. ເຈົ້າ ຂອບໃຈຫຼາຍໆ. ໂດຍ. ແລະ ຕອນນີ້ເນາະ ເມນູອາຫານທີ່ເຮົາສັ່ງເນາະ ກໍໄດ້ມາຢູ່ນີ້ແລ້ວເນາະ ໄປຊິມກັນເລີຍ. ເນາະ ຕາມທີ່ວ່າໄດ້ກິນມາເນາະ ລົດຊາດອາຫານເນາະ ກໍຈະເປັນຢູນິກ ຄືມັນຈະມີແບບຢູນິກປະຈຳຮ້ານຂອງເພິ່ນ ຄືເຂົ້າຈີ່ນີ້ເປັນເຂົ້າຈີ່ປາເຕ້ນັ້ນເອງເນາະ ແລ້ວລົດຊາດກໍສຸດຍອດເລີຍ ໃຊ້ໄດ້ແບບແຊບຫຼາຍ ແບບແຊບເລີຍເນາະ. ແຊບອີ່ຫຼີ ທຸກຄົນຕ້ອງມາລອງເນາະ. ແມ່ນ ທຸກຄົນຕ້ອງມາລອງ. ຄລິບນີ້ເນາະ ຂອງເຮົາກໍຈົບກັນລົງໄປແລ້ວເນາະ. ສຳລັບໃຜທີ່ຢາກມາຮ້ານ ເບເກີຣີ ສະຕຣີດຟູດ 888 ເນາະ ສາມາດມາໄດ້ທີ່ ບ້ານໝາກຂາວເນາະ ຫຼືວ່າຕັ້ງຢູ່ໜ້າຂອງສຳນັກງານໃຫຍ່ຂອງ ເອັມພອຍມາກ ນັ້ນເອງເນາະ ຫຼືວ່າຖ້າໃຜຍັງມາບໍ່ຮອດຈອດບໍ່ເຖິງ ກໍເຂົ້າມາທາງລິ້ງທີ່ວ່າເຮົາແປະໄວ້ທາງລຸ່ມກ້ອງວິດີໂອນີ້ໄດ້ເນາະ. ແລະ ສຳລັບໃຜທີ່ຢາກໂທສັ່ງກ່ອນແລ້ວມາເອົາເລີຍ ກະເຮົາຈະແປະເບີໄວ້ໜ້າຄລິບນີ້ເລີຍເນາະ. ສຳລັບໃຜທີ່ມັກຄລິບນີ້ ຢ່າລືມກົດໄລ ກົດແຊ ແລ້ວກໍຊັບສະໄຄຣບ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປຂອງຊ່ອງ ຊັນສະຕູດິໂອ ແລະ ຢ່າລືມກົດກະດິ່ງເນາະ ເພື່ອຈະບໍ່ພາດຄລິບຕໍ່ໆໄປຂອງຊ່ອງ ຊັນສະຕູດິໂອ. ບາຍບາຍ.